spring to give your heart a song to sing and then a kiss. But more than this, I wish you love. ມື້ນີ້ເປັນມື້ສຸດທ້າຍແລ້ວທີ່ເຮົາຈະຢູ່ຫຼວງພະບາງ ແລ້ວກໍເຊັກເອົາຕອນ 12 ໂມງຈາກໂຮງແຮມ ແລ້ວກໍຕອນ 5 ໂມງເຮົາຕ້ອງໄປຮອດສະຖານີລົດໄຟທຸກຄົນ. ແຕ່ມື້ນີ້ກໍຊິມື້ແລກເຮົາກໍຈະຂຶ້ນພູສີກ່ອນ ຈາກນັ້ນກໍຊິອອກມາທ່ຽວຫຼິ້ນຕອນນັ້ນແຫຼະ ແລ້ວກໍເຂົ້າມາໃນໂຮງແຮມ. ກຳລັງຍ່າງໄປເຊົ່າລົດຖີບ ທີ່ຂ້ອຍກັບເອື້ອຍເກດເຫັນເມື່ອວານນີ້ ແລ້ວມັນໜ້າຮັກ ໂຊຄິວ ມຸຕະມຸຕິ ຕະມຸຕະມິ. ເຂົາຈະຂຽນວ່າ Enjoy Ride. ສະຫຼຸບລົດຖີບເມື່ອກີ້ນີ້ເຮົາຍ່າງໄປ ເຂົາເຈົ້າບໍ່ໃຫ້ເຊົ່າ ຍ້ອນວ່າໃຫ້ສະເພາະຄົນໂຮງແຮມເຂົາເຈົ້າເຊົ່າເທົ່ານັ້ນ. ເຮົາກໍຍັງໄງ ເຮົາກໍກ້ຽວໄປເອົາຕົວໃໝ່ເລີຍຈ້ະ. ເຊົ່າຕົວນີ້ກໍໄດ້. ອຸ້ຍ ຄັນນັ້ນໜ້າຮັກເນາະ. ບໍ່ແມ່ນຫວາ? ມັນຈະພາເດີ ມືເຂົາສົ່ງໂກ້ແຫຼະ ມັນມຸງອັນນັ້ນ. ເອງເວົ້າດີໆເດ້ ມຶງກໍພາກູຖ່າຍເລີຍ. ເອີຍ ມັນບໍ່ສູງເລີຍ ຖ້າທ່ານຈະເອົາໄປເບາະຕ່ຳເນາະ. ເອີຍ ກູບອກແລ້ວ ມຶງບໍ່ເຊື່ອກູ. ເອີຍ ໄດ້ປ່ຽນບໍ່? ເດ້ ເອົາຫຍັງວະ ມັນຕ້ອງໄດ້ເອົາຂາແບບຂະແຍງຄວາມ ເອີ ຖືກແລ້ວທຸກຄົນ. ສະຫວັດດີເຈົ້າຜູ້ສາວ ຜູ້ສາວ ຜູ້ສາວ. ໂອ້ເຢ ຜູ້ສາວ. ໂອ້ເຢ ໂອ້ເຢ ແຟນສັນໜຶ່ງ. ຟິວຊອດແສງໜຶ່ງ ເບິ່ງພວກດາລາແອບຖ່າຍເວີ. ຈອດລົດໄວ້ໃນວັດ ຈອດລົດໄວ້ໃນວັດ ແລ້ວກໍຍ່າງຂຶ້ນພູສີນະທຸກຄົນ. ຂຶ້ນໄປນຳກັນ. ຕອນນີ້ເປັນຊີ້ເນາະ ຕອນລົງມາຊິເປັນຈັ່ງໃດ? ຕ້ອງເອື້ອມ ຕ້ອງອ້ອມປະ? ຕ້ອງແບບ ຂຶ້ນມາຮອດຈຸດຊັ້ນທີໜຶ່ງແລ້ວເນາະທຸກຄົນ. ກະເຫັນປະມານນີ້ ເບິ່ງນີ້ນະ ແບບທຸກຢ່າງເປັນແບບວົງຕີໝົດເລີຍ ໂຄດຄັກເລີຍອະ. ແບບບໍ່ຮູ້ເດ້ເປັນຫຍັງ ຮູ້ແຕ່ວ່າແບບການທີ່ເຂົາເຈົ້າຄຸມຕີມເປັນຫຍັງ ຮູ້ສຶກແບບ ເຮີ້ຍ ມັນແບບມິນິມໍອະ ຫຼືຍັງໄງ ແບບຮູ້ສຶກແບບ ຄືແບບບໍ່ແມ່ນປະເທດລາວນະ. ຕອນນີ້ທຸກຄົນ ບາງຄົນກໍຊິຍ່າງກັບ ເຊິ່ງເອກະເຄີຍມາແລ້ວ ແຕ່ກໍແບບບໍ່ໄດ້ຢາກຂຶ້ນ ບໍ່ຢາກຂຶ້ນໄປອີກປານໃດ. ໜ້າຈະລົງໄປ ແລ້ວກໍໜ້າຈະລົງໄປກິນເຂົ້າ. ທຸກຄົນ ອັນນີ້ແມ່ນຫໍສະໝຸດແຫ່ງຊາດ ຫໍສະໝຸດແຫ່ງຊາດ ຫໍສະໝຸດແຂວງຫຼວງພະບາງ ເປີດຫໍສະໝຸດແຫ່ງຊາດທຸກຄົນ. ໂອ້ຍ ທີ່ແບບຫຼັງຄາ ຄົນເຮົາມາຊື້ໄຂ່ງາມ ຕອນແລກກໍບໍ່ຮູ້ວ່າໄຂ່ງາມແມ່ນອີ່ຫຍັງ ແລ້ວກໍແບບ ຄົນແຖວນີ້ເອີ້ນໄຂ່ງາມ ແຕ່ວ່າຄົນແຖວນີ້ເຂົາຈະເອີ້ນໄຂ່ງາມ ແຕ່ຄົນເຮົາ ໄທວຽງເອີ້ນໄຂ່ບົດ ໄຂ່ບົດ ເອົາ. ເອົາຢ່າງນີ້ປະ ຊື້ໄປຝາກແມ່ ບໍ່ດອກ ແມ່ກໍບໍ່ໃຫ້. ເອົາ ມານັ່ງກິນເຂົ້າຢູ່ນີ້ທຸກຄົນ. ກິນແບບອະລ່ອຍແລ້ວ ມຶງອະລ່ອຍໝົດແຫຼະ. ອັນນີ້ເອີ້ນວ່າ ຟິວລູກຊີ້ນຫັ້ນແຫຼະ ອັນນີ້ເອີ້ນວ່າລູກຊີ້ນທຸກຄົນ. ເອີຍ ຫຍັງໄຂ່ ລູກຊີ້ນຈະເປັນແບບນີ້ ແບບງົງເລີຍກັບ ອັນນີ້ໄຂ່ງາມ. ແລ້ວມັນຊິເອົາໃຫ້ເອື້ອຍກຽດອີກຈັ່ງໃດລະ? ໄປກົວ ທຸກຄົນ ອອກໄປໃສ? ກິນເຂົ້າແລ້ວເນາະທຸກຄົນ ແລ້ວກະພັກຜ່ອນ ແລ້ວກະປ່ຽນເຄື່ອງອອກມາແທນໃຈ ເພາະວ່າເອກພາໝູ່ມາ ເພາະໝູ່ຍັງບໍ່ເຄີຍມາ ແຕ່ວ່າເອກມາແລ້ວກັບແມ່ໃນມື້ແລກ. ຄິດວ່າໜ້າຈະບໍ່ເຂົ້າໄປ ຫຼືວ່າເຂົ້າໄປວະ? ເພາະວ່າຕ້ອງເສຍຄ່າເຂົ້າ 15,000 ກ່ອນເຂົ້າໄປນະທຸກຄົນ ທຸກໆເທື່ອທີ່ເຂົ້າ. ອີດອກ ແບບຄົນຮັບໃຊ້ມີສະຄອ ອີດອກຈັ່ງໃດວະ ກັບໜ້າອອກມາໄດ້ ບໍ່ໄດ້ ກໍຖາມບໍ່ໄດ້ ຖາມນີ້ເດີ ໄອ້ຄົນບັກພ້າວນະ ໄປ ສາມເນາະ ຢູ່ນີ້ຊະ ຄົນບັກພ້າວເນາະ ຝາຫຼັງ ຝາຫຼັງຍາວ ໄປເກັບບັກເຜັດບັກນາວໃຫ້ເລີຍ ເຮີ້ຍ ນີ້ ໂຍນເກ່ງຫອຍເລີຍ ນີ້ ນີ້ ຄູ່ເກ່ງຫອຍ ເອົາ ປອກກະທຽມ ປອກໂລນ ໂອ້ ຄູ່ເກ່ງຫອຍ ໄປຊອກປາ ເອົາ ຄູ່ເກ່ງຫອຍລະມຶງນະ ອີກາສະລອງ ກູຈະກິນແກງຫອຍ ພີ່ຢາກບໍ່ໄດ້ ກູຈະກິນມື້ນີ້ ພີ່ຢາກບໍ່ໄດ້ ມຶງມາສູ່ຄົນເລີຍ. ຕອນນີ້ກໍເປັນເວລາ 3 ຫາ 4 ໂມງແລ້ວທຸກຄົນ ເຮົາກໍອອກມາຕະຫຼາດໃໝ່ ມາຊື້ເຄື່ອງຂອງຝາກໃຫ້ພໍ່ແມ່ ຫຼືວ່າກັບບ້ານຊີ້ນະ ແລ້ວຕອນ 4 ໂມງກໍຊິອອກໄປສະໜາມ ເອີຍ ໄປສະຖານີລົດໄຟ ເວົ້າຜິດ. ຫຍັງ? ໂອ້ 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 ເອົາລົງເອງກໍໄດ້ ເອີ ເອົາ ບໍ່ໄດ້ ເຮັດໜ້າທີ່ ເອີ ເວົ້າບໍ່ທັນ ຄິດຄຳເວົ້າບໍ່ທັນ. ໝົດປີແລ້ວ ໝົດປີແລ້ວທຸກຄົນ. We are now arriving at the Vang Vieng Station. ເອີຍ ຂໍແລ້ວ.